ສະບາຍດີທຸກຄົນ, ມື້ນີ້ເຮົາຊິໄປສັງຄະທານຜ້າຂາວ ຫຼືວ່າໄປຕັກບາດເນາະ, ເຊິ່ງເປັນຮີດຄອງປະເພນີອັນເກົ່າແກ່ຂອງລາວ ອັນໜຶ່ງທີ່ເຮົານັບຖືກັນມາຕັ້ງແຕ່ບູຮານເນາະ, ເຊິ່ງເປັນການລະນຶກເຖິງພໍ່ແມ່ ພໍ່ເຖົ້າແມ່ເຖົ້າຜູ້ເພິ່ນ ຖ່າຍວິດີໂອ ຖ່າຍວິດີໂອໄວ້ ແລ້ວບັນຍາກາດໃນງານກະຊິປະມານນີ້ເນາະ. ອັນນີ້ຄືແບບເກົ່າ ຄືເປັນຮີດຄອງສະໄໝແຕ່ກີ້ເລີຍ. ສຸປະຕິປັນໂນ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາທິ ມຸນິນໂທ ຕະ ນັນໂທປະນັນຕິທານັງ ຍານາກະເທນາວິຕັງ ຄະເລ ອະປະລາຊິຕາ ປະລັງເກ ສີເສ ປະ ສຸນາກະຕັງ ສຸມັງຄະລັງ ສຸປະປະດັງ ສຸມັງ ອານຸພາເວນະ ຈະຕານັງ ລາພັງ ຍິ້ມ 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 ຖ່າຍຮູບ ຖ່າຍຮູບ. ເອົາ ເອົາ ເອົາ. ອັນນີ້ທີມແມ່ຄົວເດີ ອັນນີ້ເດີ. ສັ່ງການບໍ່? ລວກຊີ້ນ ລວກຊີ້ນ. ຕົ້ມຫຍັງອັນນີ້? ຖ່າຍປ້ານ້ອຍອີກແລ້ວໃດ໋. ຖ່າຍຢູ່ນະ. ລູກເຜັດບໍ່? ຫຼັງຈາກຕັກບາດແລ້ວກໍຊິມີ ບໍ່ໄດ້ຈຳເພາະເຈາະຈົງແກ່ບຸກຄະລາຜູ້ໜຶ່ງຜູ້ໃດເລີຍ. ຂໍໃຫ້ພວກທ່ານທັງຫຼາຍຈົ່ງກຳນົດຮູ້ເຖິງວ່າການບໍ່ໄດ້ ຕອນນີ້ກໍຂໍລາໄປກ່ອນເດີທຸກຄົນ. ຂອບໃຈທີ່ເບິ່ງມາຮອດຈຸດນີ້. ເຈີກັນຄລິບໜ້າ.